ະບາຍດີ ມາຕໍ່ກັນທີ່ວິດີໂອນີ້ເນາະ. ວິດີໂອນີ້ຈະແນະນຳເລື່ອງການນຳໃຊ້ Bootstrap ເຂົ້າຢູ່ໃນໜ້າເວັບໄຊເຮົາທີ່ເຮົາຈະສ້າງເນາະ. ແລກໆແມ່ນໄປເອົາ Bootstrap ໂຕທີ່ເຮົາໂຫຼດມາຫັ້ນເນາະ, ກັອບປີ້ໂຕເປັນວິນລານີ້ເນາະ, ກັອບປີ້ໄປໄວ້ຢູ່ໃນໂຟນເດີທີ່ເຮົາສ້າງ ຊື່ວ່າ PHP Test ເນາະ, ຢູ່ໃນ XAMPP ແລ້ວກະ htdoc test PHP ເນາະ, ມາວາງໄວ້ນີ້ເລີຍເນາະ, ວາງໄວ້ປຶບ ແລ້ວແຕກໄຟລ໌ໂຕເປັນຊິບນີ້ເນາະ, ຄລິກຂວາໃສ່ ແລ້ວ extract ໄຟລ໌ອອກມາເນາະ. ໂອເຄເນາະ, ທີນີ້ປ່ຽນຊື່ເນາະ ໃຫ້ມັນສັ້ນລົງ, ຄລິກຂວາໃສ່ ແລ້ວກໍ rename ໃຫ້ມີຄຳວ່າ Bootstrap ເສີຍໆເນາະ, ແລ້ວໂຕເປັນໄຟລ໌ຊິບນີ້ລົບຖິ້ມເລີຍກໍໄດ້ເນາະ ເພື່ອບໍ່ໃຫ້ມັນສັບສົນ, ລົບອອກ. ໂອເຄ ແລ້ວທີນີ້ມາທີ່ Sublime Text ເຮົາເນາະ, ຈະເຫັນໂຟນເດີ Bootstrap ຂຶ້ນມາ. ຕໍ່ມາເຮົາຈະມາເວົ້າເລື່ອງການເອົາ Bootstrap ເຂົ້າມາໃສ່ຢູ່ໃນໄຟລ໌ເວັບໄຊເນາະ ທີ່ເຮົາຊິເຮັດເວັບເພຈທີ່ເຮົາຊິຂຽນຫັ້ນ. ທີນີ້ເຮົາຈະສ້າງໂຕທີ່ໃຊ້ຕິດຕໍ່ກັບ Bootstrap ເນາະ, ຫາເບິ່ງຮູບນີ້ເນາະ. ໝາຍຄວາມວ່າ ໂຕນີ້ແມ່ນເຮົາຈະມີໂຟນເດີ Bootstrap ຢູ່ໜຶ່ງຢ່າງເນາະ, ໂຕນີ້ແມ່ນໂຟນເດີ Bootstrap ໂຟນເດີ Bootstrap ແລ້ວເຮົາຈະສ້າງໄຟລ໌ເນາະ, ສ້າງໄຟລ໌ ສົມມຸດວ່າເຮົາຕັ້ງຊື່ໄຟລ໌ວ່າ get bootstrap ເນາະ .php ເນາະ. ໝາຍຄວາມວ່າໄຟລ໌ໂຕນີ້ເນາະ ຈະໃຊ້ຕິດຕໍ່ສື່ສານ ໃຊ້ຕິດຕໍ່ກັບໂຟນເດີ Bootstrap ເນາະ, ເປັນໂຕທີ່ເອີ້ນ Bootstrap ມາເກັບໄວ້ຢູ່ໃນນີ້ເນາະ. ແລ້ວສົມມຸດວ່າຖັດໄປເນາະ, ຖັດໄປເຮົາມີໄຟລ໌ອື່ນ ຕົວຢ່າງເຊັ່ນວ່າ ຊື່ຫຍັງກໍແລ້ວແຕ່ເນາະ, ໄຟລ໌ name .php ຈັ່ງຊີ້ເນາະ, ເຮົາຈະເອີ້ນເນາະ ໂຕນີ້ແມ່ນເກັບຂໍ້ມູນຂອງໂຕທີ່ໃຊ້ເອີ້ນ Bootstrap ມາເນາະ, ແລ້ວໄຟລ໌ນີ້ເຮົາຈະສາມາດ include ເຂົ້າໂຕນີ້ໄດ້ເນາະ. ແລະ ສົມມຸດກໍລະນີມີອີກໄຟລ໌ອື່ນຂຶ້ນມາອີກເນາະ, ໄຟລ໌ອື່ນ ສົມມຸດວ່າໄຟລ໌ 2.php ຈັ່ງຊີ້ ເຮົາກໍສາມາດ include ໂຕນີ້ເຂົ້າມານີ້ໄດ້ອີກເນາະ. ໝາຍຄວາມວ່າເຮົາຈະຂຽນແບບ PHP ເຮັດໃຫ້ມັນການເອີ້ນ Bootstrap ຫັ້ນງ່າຍຂຶ້ນເນາະ. ມາຂຽນກັນເລີຍເນາະ, ສ້າງໄຟລ໌ໃໝ່, ຄລິກຂວາໃສ່ໂຟນເດີເຮົາຫັ້ນ new file ເນາະ. ແລ້ວທີນີ້ປ່ຽນນາມສະກຸນເປັນ PHP ເນາະ, ຈະຂຽນໃນແບບຂອງໄຟລ໌ PHP. ໂອເຄ ແລ້ວເຮົາຈະຂຽນສ່ວນທີ່ໃຊ້ເອີ້ນຫາ Bootstrap ເນາະ, ໃສ່ຊື່ໄຟລ໌ກ່ອນເນາະ get ເຊບເນາະ, ເຊບໄຟລ໌ຊື່ວ່າ get bootstrap. ທີ່ຈິງບໍ່ຈຳເປັນຕ້ອງໃສ່ຄຳວ່າ get bootstrap ກໍໄດ້ເນາະ, ຊິໃສ່ຊື່ຫຍັງກໍໄດ້ ແຕ່ຕ້ອງຈື່ເນາະ, ແລ້ວກໍຕ້ອງເຊບໄວ້ຢູ່ຕຳແໜ່ງທີ່ໂຟນເດີທີ່ເຮົາເຮັດນີ້. ເຊບປະ ຈະຂຶ້ນມາເນາະ, ຂຶ້ນກັບໂຟນເດີ test PHP ເນາະ ແລະ ຢູ່ເລເວວດຽວກັນກັບໂຟນເດີ Bootstrap ເນາະ. ທີນີ້ຄຳສັ່ງທີ່ໃຊ້ເອີ້ນເນາະ, ເວົ້າງ່າຍໆກໍຄືການເອີ້ນ CSS ຂອງ Bootstrap ມາໃຊ້ ແມ່ນເຮົາໃຊ້ຄຳວ່າ link ເນາະ ແທັບ ຂຽນຄຳວ່າ link ແລ້ວແທັບບາດໜຶ່ງເນາະ. ແລ້ວທີນີ້ແມ່ນ URL ຂອງໄຟລ໌ Bootstrap ເນາະ, ໄຟລ໌ທີ່ເຮົາຈະໃຊ້ເນາະ, ໄຟລ໌ທີ່ເຮົາຈະໃຊ້ແມ່ນໄຟລ໌ bootstrap .min.css ເນາະ, ແລ້ວກະຕໍ່ມາແມ່ນໄຟລ໌ jQuery ເນາະ, ໂຕນີ້ແມ່ນເພື່ອໃຫ້ໃຊ້ JS ໄດ້ .js ເນາະ. ຕໍ່ມາແລ້ວກະແມ່ນໄຟລ໌ bootstrap .min.js ໝາຍຄວາມວ່າເຮົາຈະໃຊ້ໄຟລ໌ສາມໂຕນີ້ເນາະ ເປັນເຟຣມເວີກໃນການຊ່ວຍເຮັດເວັບຫັ້ນໃຫ້ໄດ້ໄວຂຶ້ນ. ເບິ່ງກັນເລີຍເນາະ, ໃນນີ້ URL ເນາະ ຫຼືວ່າຕຳແໜ່ງທີ່ໄຟລ໌ຂອງ bootstrap .min.css ນີ້ຢູ່ໃສເນາະ. ຕຳແໜ່ງທີ່ຢູ່ຂອງມັນກໍຈະແມ່ນຢູ່ທີ່ໂຟນເດີ Bootstrap ເນາະ ໂຕເຮົາໂຫຼດມາຫັ້ນແຫຼະ, ແລ້ວກໍໂຟນເດີ CSS ແລ້ວກໍໄຟລ໌ bootstrap .min.css ໄຟລ໌ນີ້ເນາະ ໄຟລ໌ນີ້. ທີນີ້ເຮົາກໍສາມາດຖອກ URL ລົງໄປນີ້ເລີຍເນາະ bootstrap ສະແລັດ ສະແລັດໝາຍເຖິງວ່າອ່ານເຂົ້າໄປເນາະ ກໍຄືຕອນນີ້ອ່ານໂຟນເດີ Bootstrap ແລ້ວຕໍ່ມາແມ່ນໂຟນເດີ CSS ແລ້ວຕໍ່ມາແມ່ນໄຟລ໌ bootstrap ເນາະ .min.css ແລ້ວທີນີ້ການເອີ້ນ JavaScript ເຂົ້າມາເນາະ ໄບນາຣີຂອງ JavaScript ແມ່ນເຮົາຈະໃຊ້ຄຳວ່າ ແທັກ script ເນາະ script ຖ້າມັນຂຶ້ນມາແບບຊີ້ ປະເລີຍເນາະ ລຶບອອກກໍໄດ້ເນາະ ໄທນີ້ ຫຼືວ່າບໍ່ລຶບກໍແລ້ວແຕ່ເນາະ ຢ່າວາງບາດໜຶ່ງ ໃຊ້ຄຳວ່າ src ເທົ່າກັບ ແລະ ທີນີ້ກໍແມ່ນ URL ຂອງໄຟລ໌ jQuery.min.js ໃນນີ້ເຮົາສັງເກດເບິ່ງເນາະ ເຮົາບໍ່ມີເທື່ອ ໄຟລ໌ jQuery ຢູ່ໃນໂຟນເດີ JS ເລີຍ ບໍ່ມີເນາະ ແລ້ວເຮົາຊິເຮັດຈັ່ງໃດ? ເຮົາຕ້ອງໄປໂຫຼດມາໃສ່ເນາະ ໄປໂຫຼດໄຟລ໌ jQuery ມາໃສ່ ໄປໂຫຼດ jQuery ກ່ອນເນາະ ໂອເຄ ເຮົາຂຽນວ່າ ດາວໂຫຼດ jQuery ເວີຊັນນີ້ເອົາເວີຊັນໃດກໍໄດ້ເນາະ ບໍ່ ສົມມຸດວ່າເຮົາຊິເອົາຈາກນີ້ເລີຍເນາະ ເຂົ້າໄປເວັບຂອງ jQuery ນັ້ນເນາະ ເວັບ jQuery ຫຼືວ່າຈະໄປໃສ່ທີ່ດາວໂຫຼດ jQuery ກໍໄດ້ເນາະ ແຕ່ຕອນນີ້ແມ່ນບົດຮຽນຂອງ jQuery ເນາະ ດາວໂຫຼດ ດາວໂຫຼດເວີຊັນນີ້ກໍໄດ້ເນາະ ຫາເວີຊັນກ່ອນເນາະ. ໂອເຄ ໂຫຼດມາເລີຍ ຕອນນີ້ມັນເປັນແບບຊີ້ເນາະ ເຮົາໂຫຼດ ເຮົາກັອບຊອດໂຄດນີ້ Ctrl A ເລີຍເນາະ ກັອບປີ້ ແລ້ວມາສ້າງໄຟລ໌ຢູ່ໃນນີ້ໄວ້ເນາະ ໃນ JS ຄລິກຂວາໃສ່ New File ສັບເປັນ JavaScript ເນາະ ແລ້ວກະເປັນ JavaScript ອີກອັນໜຶ່ງເນາະ JavaScript ແລ້ວກະເລືອກ JavaScript ແລ້ວກະວາງເນາະ ພາສໄຟລ໌ຕົວລົງໄປຫັ້ນເນາະ ຢ່າມັນເນາະ ມັນເປັນຫຍັງກະຢ່າມັນ ແລ້ວກະເຊບ ເຊບໄຟລ໌ແມ່ນເຊບຕາມຊື່ນີ້ເນາະ ທີ່ຈິງເຮົາຊິເຊບຊື່ຫຍັງກະໄດ້ ແຕ່ວ່າເພື່ອຄວາມເປັນມາດຕະຖານນຳກັນເນາະ ໃສ່ jqd.min.js ມາເຊບເນາະ Ctrl H ໃສ່ຊື່ວ່າ jQuery.min ເນາະ JS ບໍ່ຕ້ອງເນາະ ເພາະວ່າມັນຈະໃສ່ຢູ່ຕໍ່ທ້າຍ ເຊບ ແລ້ວທີນີ້ເຮົາໄດ້ໄຟລ໌ jQuery ມາແລ້ວ ເຮົາກໍຈຶ່ງມາເອີ້ນໃສ່ຢູ່ນີ້ເລີຍ ຕາມດ້ວຍໂຟນເດີ bootstrap ສະແລັດ ໂຟນເດີ JS ສະແລັດ ໄຟລ໌ jQuery.min.js ບັນທັດຖັດໄປເນາະ ຈະເອີ້ນ bootstrap jQuery ຈະຕ້ອງເອີ້ນກ່ອນເນາະ ຄັນເຮົາເອີ້ນ bootstrap ກ່ອນ ມັນຈະ error src ເນາະ ເກົ່າເນາະ bootstrap ຢູ່ໃນໂຟນເດີແລ້ວ ຕາມດ້ວຍໂຟນເດີ JS ຕາມດ້ວຍໂຟນເດີທີ່ມີຊື່ ຕາມດ້ວຍຊື່ໄຟລ໌ເນາະ bootstrap.min .js ເນາະ ໄຟລ໌ນີ້ແມ່ນຢູ່ໃສແດ່ເນາະ bootstrap.min.js jQuery ເຮົາໂຫຼດມາໄວ້ເມື່ອກີ້ນີ້ເນາະ ເຮົາເຊບໄວ້ນີ້ ຕົວນີ້ແມ່ນ jQuery ປິດໄປເລີຍເນາະ ໂຕບໍ່ໃສ່ ເຊບເນາະ ທີນີ້ເປັນໄຟລ໌ get bootstrap ສະເພາະເນາະ ຕົວນີ້ ທີນີ້ເວລາເຮົາຈະເອົາໄຟລ໌ນີ້ໄປໃສ່ກັບພວກໜ້າເວັບເພຈຕົວອື່ນເນາະ ເວັບເພຈຕົວອື່ນ ຕົວຢ່າງເຊັ່ນ ເຮົາຈະສ້າງໄຟລ໌ຂຶ້ນມາໃໝ່ new file ຈະໃສ່ຊື່ວ່າ ໃສ່ນາມສະກຸນເປັນ PHP ເນາະ ເພາະວ່າຈະຂຽນແບບ PHP ໃສ່ຊື່ໄຟລ໌ວ່າ test bootstrap ເນາະ ເຊບ ໂອເຄ ແລ້ວທີນີ້ generate ໂຄງສ້າງ HTML ອອກມາກ່ອນເນາະ HTML HTML 2.5 ແຕ່ວ່າຄັນຂອງຜູ້ໃດບໍ່ມີ Emmet ຈະໃຊ້ບໍ່ໄດ້ເນາະ ຕົວນີ້ເນາະ ຖ້າບໍ່ມີ Emmet ເນາະ ຖ້າບໍ່ມີ Emmet ແມ່ນໃສ່ຄຳວ່າ HTML ຈັ່ງຊີ້ເນາະ ຖ້າບໍ່ມີ Emmet ແລ້ວຈຶ່ງມາເພີ່ມແທັກ meta ໃສ່ເນາະ ແລ້ວຈຶ່ງໃສ່ຄຳວ່າ charset ເນາະ UTF-8 ເນາະ ແຕ່ ຖ້າເຮົາມີ Emmet ເຮົາກໍບໍ່ໃສ່ຕົວນີ້ເນາະ, ເຮົາຈະໃສ່ຄຳວ່າ HTML 2.5 ແທັບອອກມາເນາະ, ແລ້ວກໍໃສ່ຊື່ title ໄປເລີຍເນາະ use Bootstrap ໂອເຄ ທີນີ້ເຮົາຈະເອີ້ນໄຟລ໌ get bootstrap ເຂົ້າມາໃຊ້ງານເນາະ. ຕຳແໜ່ງເນາະ, ຕຳແໜ່ງມັນຈະຢູ່ເລເວວດຽວກັນເນາະ ຫຼືວ່າຢູ່ໃນທັອບດຽວກັນ ຢູ່ໃນສ່ວນຂອງ head ເນາະ, ຢູ່ໃນສ່ວນຂອງ head ເຮົາຈະໃສ່ແທັກ PHP ເຂົ້າມາ PHP include include one ເນາະ, ໃສ່ຟັງຊັນ include one ຕາມດ້ວຍຊື່ໄຟລ໌ທີ່ເຮົາຢາກເອົາເຂົ້າມາເນາະ. include ແມ່ນເປັນຄຳສັ່ງໃນການເອີ້ນໄຟລ໌ເຂົ້າມາໃຊ້ງານຮ່ວມກັນເນາະ. ຕົວຢ່າງເຊັ່ນ ເຮົາມີໄຟລ໌ get bootstrap ເນາະ ຕົວນີ້ ແຕ່ເຮົາຢາກເອົາມາໃຊ້ຮ່ວມງານກັບໄຟລ໌ນີ້ເນາະ, ໄຟລ໌ test bootstrap ເຮົາກໍຈະໃສ່ຄຳວ່າ include one ເນາະ, ແຕ່ຕ້ອງຂຽນໃນແທັກຂອງ PHP ເນາະ, ບໍ່ enter ກໍໄດ້ ຖ້າເປັນແຖວດຽວ. get bootstrap ນາມສະກຸນໄຟລ໌ເນາະ .php ທີນີ້ເຮົາຈະມາລອງເບິ່ງເນາະ, ຕົວຢ່າງເຊັ່ນ ມັນມີໃນຄລາສຂອງ PHP ເນາະ, ເຮົາຈະລອງໃສ່ຄຳວ່າ button ເນາະ hello bootstrap ແລ້ວຈະໃສ່ຄລາສເນາະ ເພາະວ່າມັນເປັນການສືບທອດແບບຄລາສຊື່ເນາະ. ຕົວຢ່າງເຊັ່ນ ຈະໃສ່ btn btn ຂີດ info ເຊບ. ທີນີ້ມາຄອມໄພລ໌ເບິ່ງເນາະ, ຄອມໄພລ໌ເບິ່ງ localhost test ແລ້ວເຮົາຈະມີຊື່ໄຟລ໌ວ່າ use bootstrap ແມ່ນບໍ່? ໄຟລ໌ຊື່ນີ້ບໍ່ເນາະ .php ຕົວນີ້ຄັນແມ່ນຈັ່ງຊີ້ແມ່ນຂຽນຊື່ໄຟລ໌ບໍ່ຖືກເນາະ, ມັນບໍ່ມີ. ເບິ່ງຄືນເນາະ test bootstrap ເນາະ, ບໍ່ແມ່ນ use. test ໂອເຄ ຕົວນີ້ຂຽນຜິດເນາະ, ຊື່ໄຟລ໌ get bootstrap ເຮົາຂຽນຜິດ, ມັນຕ້ອງມີໂຕ s ເນາະ, ມັນບໍ່ ຊື່ໄຟລ໌ຕ້ອງຕົງກັນ. ດຽວມາເບິ່ງຄືນອີກບາດ. ເດ້ ທີນີ້ປຸ່ມກົດກໍຈະໄດ້ອອກມາແບບງາມໆເລີຍເນາະ. ຄັນຂຶ້ນແບບຊີ້ ສະແດງວ່າ Bootstrap ເຮົາເລີ່ມໃຊ້ງານໄດ້ເນາະ, ການເອີ້ນຄ່າຢູ່ນີ້ແມ່ນຖືກຕ້ອງ. ໂອເຄເນາະ, ສຳລັບນີ້ຂໍຂອບໃຈ.